ປະຊາຊົນແຂວງຜົ້ງສາລີ ບໍ່ເຫັນພ້ອມນຳ ທີ່ທາງການ ສປປລາວ ຈະອະນຸຍາດໃຫ້ຈີນ ມາສ້າງໂຮງກາສີໂນ ຢູ່ເມືອງຍອດອູ ໃນອະນາຄົດອັນໃກ້ນີ້ຕື່ມອີກ ຍ້ອນວ່າໃນປັດຈຸບັນນີ້ ກໍມີໂຮງກາສີໂນ ແບບຜິດກົດໝາຍ ຂອງຊາວຈີນກຸ່ມໜຶ່ງຢູ່ແລ້ວ ຊຶ່ງກໍເຕັມໄປດ້ວຍອາຊຍາກັມ ແລະບັນຫາສັງຄົມຕ່າງໆ ຢ່າງຫຼວງຫຼາຍຢູ່ແລ້ວ. ດັ່ງຊາວບ້ານຜູ້ໜຶ່ງໄດ້ກ່າວວ່າ: “ຢູ່ເຂດເມືອງຍອດອູ ເຂົາເຈົ້າກໍບໍ່ເຫັນດີປານໃດ. ອັນນີ້ມັນເລື່ອງຈິງເນາະ ຜ່ານມາເນາະ ຢູ່ຍອດອູຫັ້ນນະ ມັນກໍມີບັນຫາສັງຄົມອັນນີ້ນະ ໄດ້ຍິນວ່າມັນຈະມີຄົນຂີ້ລັກ ແລະອັນນີ້ອັນໜຶ່ງ ອັນສອງມາກໍເລື່ອງບັນຫາສັງຄົມ ເລື່ອງແມ່ຈອກແມ່ຈ້າງນີ້ນະ ເລື່ອງນັກຫຼອກນັກເລງຕ່າງໆຫັ້ນແຫຼະເນາະ ສ່ວນຫຼາຍກໍແມ່ນຄົນຈີນມາສ້າງບັນຫາ.” ຊາວບ້ານດັ່ງກ່າວໄດ້ແຈ້ງເພີ່ມວ່າ ຜູ້ເຂົ້າໄປຫຼິ້ນການພະນັນ ຢູ່ໂຮງກາສີໂນ ທີ່ສ້າງຂຶ້ນແລ້ວຢູ່ເມືອງຍອດອູ ໃນປັດຈຸບັນນີ້ນັ້ນ ກໍມີແຕ່ຊາວຕ່າງປະເທດ ຊຶ່ງສ່ວນຫຼາຍກໍເປັນຊາວຈີນ ແລະມັກຈະມີບັນຫາຕ່າງໆເກີດຂຶ້ນຢູ່ເລື້ອຍໆ ໂດຍທາງການລາວກໍບໍ່ສາມາດທີ່ຈະເຂົ້າໄປຄວບຄຸມໄດ້ແຕ່ຢ່າງໃດ ເຊັ່ນບັນຫາລັກຊັບ ການປຸ້ນຈີ້ ລັກລອບຄ້າຂາຍຢາເສບຕິດ ແລະການຄ້າປະເວນີຕ່າງໆ ຕະຫຼອດຮອດບັນຫາຄາດຕະກຳ ຍ້ອນມີໜີ້ມີສິນ ໂດຍກຸ່ມມາເຟຍຊາວຈີນ ຊຶ່ງທັງໝົດແມ່ນເກີດຈາກບັນຫາຂອງການຫຼິ້ນການພະນັນທັງນັ້ນ. ເຖິງຢ່າງໃດກໍຕາມ ໂຄງການສ້າງໂຮງກາສີໂນແຫ່ງໃໝ່ດັ່ງກ່າວ ແມ່ນຢູ່ໃນແຜນດຽວກັນກັບ ໂຄງຮ່າງສ້າງເສດຖະກິດພິເສດຢູ່ເມືອງຍອດອູ ທີ່ທາງການ ສປປລາວ ວ່າຈະເລີ່ມສ້າງພາຍໃນປີ 2015 ໂດຍແມ່ນກຸ່ມຜູ້ລົງທຶນຊາວຈີນ ເປັນຜູ້ໄດ້ຮັບສຳປະທານ ເພື່ອສ້າງຂຶ້ນຢ່າງຖືກຕ້ອງຕາມກົດໝາຍ.